ພາຍຫຼັງທີ່ໄດ້ສຳເລັດການຮຽນການສອນກົດໝາຍໄລຍະສັ້ນ 45 ວັນ ເພື່ອເປັນການສ້າງສາຍສຳພັນທີ່ດີງາມລະຫວ່າງຄູອາຈານນັກສຶກສາລຸ້ນທີ 8 ໃຫ້ມີຄວາມແໜ້ນແຟ້ນ ແລະ ມີຄວາມໝາຍຂຶ້ນຕື່ມ. ດັ່ງນັ້ນ, ອາທິດຜ່ານມານີ້, ຄະນະນັກສຶກສາຝຶກອົບຮົມກົດໝາຍໄລຍະສັ້ນ 45 ວັນ ລຸ້ນທີ 8 ໄດ້ລົງເຄື່ອນໄຫວທັດສະນະສຶກສາທີ່ສະຫະກອນຜູ້ຜະລິດກາເຟພູພຽງບໍລະເວນ ຫຼັກ 24 ເມືອງບາຈຽງຈະເລີນສຸກ, ມີຄູອາຈານ, ນັກສຳມະນາກອນຈຳນວນ 49 ທ່ານ. ໂອກາດທີ່ໄດ້ໄປເຄື່ອນໄຫວທັດສະນະສຶກສາໃນຄັ້ງນີ້, ຄະນະກໍໄດ້ເຂົ້າຮ່ວມພົບປະໂອ້ລົມ ແລະ ແລກປ່ຽນຖອດຖອນບົດຮຽນ, ໄດ້ຮຽນຮູ້ສະພາບການຈັດຕັ້ງ ແລະ ການເຄື່ອນໄຫວຂອງສະຫະກອນຜູ້ຜະລິດກາເຟເຂດພູພຽງບໍລິເວນ, ເຊິ່ງສະຫະກອນໄດ້ຮັບການສ້າງຕັ້ງຂຶ້ນໃນປີ 2007 ເປັນອົງກອນທີ່ລວບລວມເອົາຊາວສວນຜູ້ຜະລິດກາເຟຈຳນວນ 1855 ຄອບຄົວ ມາຈັດຕັ້ງເປັນກຸ່ມ, ເຊິ່ງປະກອບມີ 55 ກຸ່ມຍ່ອຍ. ສະເລ່ຍຄອບຄົວໜຶ່ງມີເນື້ອທີ່ປູກ 3 ເຮັກຕາ. ປັດຈຸບັນມີສະມາຊິກທັງໝົດ 1093 ຄອບຄົວ, 48 ກຸ່ມຜະລິດ, 46 ບ້ານ, ໂດຍກວມເອົາສາມແຂວງຄື ແຂວງຈຳປາສັກ, ແຂວງສາລະວັນ ແລະ ແຂວງເຊກອງ, ມີໂຮງງານ ແລະ ຫ້ອງທົດລອງໜຶ່ງແຫ່ງ ເພື່ອເປັນຈຸດເຕົ້າໂຮມເກັບຮັກສາ, ຄັດເປືອກ ແລະ ລະດັບຄຸນນະພາບຂອງເມັດກາເຟ, ເຊິ່ງມີປະສິດທິພາບຂອງໂຮງງານແມ່ນສາມາດຜະລິດໄດ້ 20 ໂຕນຕໍ່ມື້. ສິ່ງສຳຄັນຂອງສະຫະກອນແມ່ນມີຄວາມປະກັນຄຸນນະພາບ, ມີການຄວບຄຸມຄຸນນະພາບໃນຂະບວນການຜະລິດທຸກຂັ້ນຕອນ, ນັບແຕ່ການປູກຈົນເຖິງເວລາທີ່ສາມາດດື່ມໄດ້, ທີ່ບໍ່ມີສະຫະກອນໃດໃນ ສປປ ລາວ ຮັບປະກັນໄດ້ຄືແນວນັ້ນ ແລະ ທັງສາມາດຢັ້ງຢືນການຄ້າເປັນທຳ, ຮັບປະກັນກະສິກຳອິນຊີດ້ວຍມາດຖານ EU, ອາຊີ ແລະ ອາເມລິກາເໜືອ ຫຼື ການາດາ ໃນຮູບແບບການຜະລິດ, ບໍ່ໃຊ້ສານເຄມີ, ຢາປາບສັດຕູພືດ, ຢາຂ້າຫຍ້າ ແລະ ອື່ນໆ. ຈາກນັ້ນ, ຄະນະກໍໄດ້ທ່ຽວຊົມຮຽນຮູ້ວິທີການຂັ້ນຕອນຕ່າງໆຂອງການຜະລິດກາເຟຈາກນັກວິຊາການ, ທ່ຽວຊົມສະຖານທີ່ໝັກຝຸ່ນຊີວະພາບທີ່ໄດ້ຈາກຂີ້ກະເດືອນ ສຳລັບໃຊ້ເປັນຝຸ່ນແກ່ຕົ້ນກາເຟ. ຕໍ່ມາຄະນະກໍໄດ້ເດີນທາງຕໍ່ທີ່ຫ້ວຍຈຳປີ ຮ່ວມພາເຂົ້າສາມັກຄີ.